ອ້າວ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານໃໝ່ບ່າວຕູນໜອງບອງ ພີ່ນ້ອງເອີຍ. ຕອນນີ້ກະເວລາປະມານ 4 ໂມງ 5 ໂມງແລ້ວ ພີ່ນ້ອງເອີຍ. ນີ້ແຂກຄົນກະກຳລັງມາແຕ່ຮົ້ວແຕ່ສວນ. ອໍ ໂທ້ ໂທ້ FC ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ສຳລັບຄລິບນີ້ ພີ່ນ້ອງເນາະ ກະບ່າວຕູນກັບນ້ອງບອງກະວ່າຊິໄປຕາມຫາແບ້ ພີ່ນ້ອງເອີຍ. ແບ້ນີ້ບໍ່ມາແຕ່ມື້ວານນີ້ແຫຼະ ບໍ່ມາແບ້ນີ້. ພໍດີບ່າວຕູນກະເຫັນຢູ່ ຕອນຝົນຕົກມັນແລ່ນໜີ ມັນແລ່ນນຳຝູງ ຈັກຝູງແບ້ຜູ້ໃດບໍ່ຮູ້ ພີ່ນ້ອງເນາະ. ມັນແລ່ນນຳກັບຝູງແບ້ຫັ້ນ ພໍດີແມ່ນຳໄປເບິ່ງ ພີ່ນ້ອງ. ພໍດີແມ່ນຳໄປເບິ່ງ ແມ່ບໍ່ທັນ ແມ່ບໍ່ທັນ ກະເລີຍບໍ່ຮູ້ວ່າແບ້ຈັກໄປໃສ ສອງແມ່ລູກຫັ້ນ ແບ້ໂຕແມ່ກັບໂຕລູກ ແບ້ແມ່ກັບແບ້ລູກຫັ້ນ. ກະພໍດີຊິ ມື້ນີ້ອັນດັບແລກຊິໄປເບິ່ງຢູ່ໂຮງຮຽນ ເພາະວ່າຕອນນີ້ກະເວລາ 4 ໂມງ ແບ້ເພິ່ນກັບມາແຕ່ຫາກິນຫາຢາກແລ້ວ. ອັນດັບແລກຊິໄປເບິ່ງຢູ່ໂຮງຮຽນ ເພາະວ່າສ່ວນຫຼາຍແບ້ນີ້ຈະຢູ່ໂຮງຮຽນ. ອັນດັບທີສອງນີ້ແມ່ນຊິໄປເບິ່ງຢູ່ນຳແບ້ອ້າຍວົງ ຫຼືວ່າຢູ່ເຮືອນບ່າວວົງເພິ່ນ ພີ່ນ້ອງ. ໄປ ພີ່ນ້ອງເອີຍ ແຕ່ວ່າກ່ອນຊິໄປຫາແບ້ກະນີ້ ໄປອັບເດດເບິ່ງອັນຫົວສວນຄົນງາມ ພີ່ນ້ອງເອີຍ. ເຈົ້າ ນີ້ ໂອ້ ຖືວ່າວິວັດທະນາການດີໄດ໋ເນາະ ນີ້ ດີໄດ໋ ວິວັດທະນາ. ສະບາຍດີເດີ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ຫົວຫຍັງ? ເບິ່ງຫຍັງ? ເປີດໃຫຍ່ແລ້ວເນາະ ນີ້ ໃຫຍ່ໄວອີ່ຫຼີ ໃຫຍ່ໄວ ຊິໄດ້ກິນແລ້ວນີ້ ນີ້ ບໍ່ແມ່ນໃຫຍ່ໄວ ງາມໄວອີ່ຫຼີ. ງາມກັບໃຫຍ່ນີ້ ຈັກອັນໃດຖືກເນາະ ພີ່ນ້ອງເນາະ. ເອົາ ລອງຄອມເມັນມາເບິ່ງ ພີ່ນ້ອງເອີຍ ລະຫວ່າງງາມກັບໃຫຍ່ ໃຫຍ່ໄວ ອັນໃດຖືກ? ຄັນງາມນີ້ໃສ່ກັບຄົນເນາະ. ໂອ້ ງາມເນາະ. ອັນນີ້ກໍໃສ່ງາມຄືກັນ. ໂອ້ ຜັກເຈົ້າງາມແທ້. ໂອ້ ຜັກເຈົ້າງາມໄວເນາະ ຫຼືວ່າ ໂອ້ ຜັກເຈົ້າໃຫຍ່ໄວເນາະ. ນີ້ ມື້ທີ່ຕັດຫຼັງຄາຫັ້ນເດືອນໃດ? ເດືອນ 4 ເດືອນ 4 ອັນນີ້ເດືອນ 5 ປະມານທິດ ຮອດເດືອນ ສອງທິດ ແລ້ວບໍ່? ຕົວນີ້ສາມທິດ ນີ້ ໄປພີ່ນ້ອງ ພາລະກິດເຮົາມື້ນີ້ໄປໃສ? ວ່າຊິໄປຊອກຫາແບ້. ຊອກຫາແບ້ ຫຼືວ່າຕາມຫາແບ້? ຊອກຫາ ຫຼືວ່າຕາມຫາ ມັນອັນດຽວກັນ. ແມ່ນ ຫຼືວ່າຫຍັງວ່າ ຊອກຫາແບ້ ຫຼືວ່າຕາມຫາແບ້ ພີ່ນ້ອງເອີຍ. ສອງແມ່ລູກຫັ້ນ ຈັກໄປຢູ່ທາງໃດ ໄປໄດ້ຕົກທຸກຍາກຢູ່ໃສ ຈັກພາລູກເຕົ້າໄປໃສ. ໄດ້ກິນເຂົ້າກິນນ້ຳນຳເຂົາຢູ່ບໍ່? ມັນບໍ່ມາມື້ວານນີ້ພີ່ນ້ອງ ມື້ວານນີ້ມັນບໍ່ມາ ກໍວ່າຊິໂທຖາມບ່າວວົງເພິ່ນ ແຕ່ວ່າໂທຫາແລ້ວບໍ່ຕິດ ກັບເອື້ອຍລິບ ຄາວຽກບໍ່ຈັກ. ຈັ່ງວ່າ ກໍເລີຍວ່າຢ່າລະ ແລ້ວກໍເຫັນ ຊິໄປຊອກເບິ່ງເອງຊະ ແລ້ວກໍອ້າຍເພິ່ນບໍ່ໄດ້ຢູ່ເຮືອນເດ້ຊ່ວງນີ້. ແມ່ນ ຈັກໄປທາງໃດ. ນີ້ໄປນີ້ຈັກເພິ່ນຢູ່ເຮືອນຈັກບໍ່ ບໍ່ຮູ້ ເພາະວ່າບໍ່ຄ່ອຍເຫັນຢູ່ເຮືອນຊ່ວງນີ້ ທາງບ່າວວົງກັບເອື້ອຍລິບ. ແຕ່ສຳລັບເອື້ອຍລິບ ພີ່ນ້ອງເນາະ ບ່າວຕູນກໍຂໍສະແດງຄວາມຍິນດີລ່ວງໜ້າເລີຍ ເພິ່ນໄດ້ເຂົ້າໄປເຮັດວຽກນຳຄລີນິກ. ດຽວໄປຮອບໜ້າຊິໄປຫາຄລີນິກເອື້ອຍລິບເລີຍ. ຄລີນິກຢູ່ໃສ? ຄລີນິກອັນຢູ່ຕໍ່ໜ້າຄ້າຍທະຫານ. ຕໍ່ໜ້າຄ້າຍທະຫານ. ແມ່ນ. ຄລີນິກທີ່ເຮົາໄປມື້ນັ້ນຫັ້ນບໍ່? ບໍ່ແມ່ນ ໃກ້ຄລີນິກຫັ້ນແຫຼະ ໃກ້ຫັ້ນແຫຼະ. ຄລີນິກໃໝ່ ຄລີນິກຊື່ຈັ່ງໃດໂຕເຈົ້າເວົ້າຫັ້ນ? ບໍ່ແມ່ນ ບໍ່ແມ່ນ ວິໄລພອນ. ເອີ ເຈົ້າເວົ້າວິໄລພອນ ຄລີນິກນັ້ນບໍ່? ບໍ່ແມ່ນ. ບັດນີ້ຄັນຊິໄປຄລີນິກ ໄປໂທຫາເອື້ອຍລິບເລີຍ ໄປຫາເອື້ອຍລິບຢູ່ຫັ້ນ. ທາງເອື້ອຍເພິ່ນບໍ່ ແບບເປັນນັກອັນນັ້ນເອໂກ. ບໍ່ຮູ້ວ່າເອື້ອຍລິບນີ້ ມີອ້າຍວົງເພິ່ນໂກໄດ້ບໍ່ ຫຼືວ່າທ່ານດັອກເຕີ ຫຼືວ່າເພິ່ນເປັນຜູ້ຊ່ອຍຫຍັງນີ້ແຫຼະ. ກໍໂທຖາມເພິ່ນກ່ອນ ຖ້າວ່າທາງເອື້ອຍເພິ່ນເປັນນັກເອໂກກໍໄປ ຖ້າບໍ່ແມ່ນກໍບໍ່ໄປ. ກໍມີເອໂກ ມີເອໂກຢູ່ຫັ້ນ. ໂອເຄ ພີ່ນ້ອງ ບໍ່ເວົ້າຫຼາຍ ຍ້າຍຫ່າງ ໄປຫານ້ຳແບ່ເຮົາ. ແຕ່ວ່າແນ່ນອນແຫຼະ ຢູ່ນີ້ບໍ່ມີ ຖ້າມີນີ້ ຊ່ຳນີ້ນີ້ ປົກກະຕິມັນມາແລ້ວ ມັນມາຕັ້ງແຕ່ ມາແຕ່ດົນແລ້ວ ມັນມາແຕ່ດົນ ຕັ້ງແຕ່ຝົນເລີ່ມຕົກແລ້ວມັນມາ ພີ່ນ້ອງເອີຍ. ຕັ້ງແຕ່ 3 ໂມງ. ມີແຕ່ວ່າຊິໄປເບິ່ງຢູ່ໂຮງຮຽນກ່ອນ ໄປເບິ່ງຢູ່ໂຮງຮຽນແລ້ວ ຂອບເຂດໂຮງຮຽນຫັ້ນແຫຼະ. ຂອບເຂດໂຮງຮຽນ ມີຫຍ້າເດ້. ແມ່ນ ໄປເບິ່ງຂອບເຂດຫັ້ນກ່ອນ ແລ້ວກໍຖ້າບໍ່ມີ ເຮົາກໍຈຶ່ງໄປເຮືອນອ້າຍວົງຫັ້ນນະ. ໂອເຄ ເອົາ ຈັບກ້ອງ ໄປພີ່ນ້ອງ ໄປຫານ້ຳແບ່. ແຕ່ຖ້າມັນຢູ່ອັນເຂດໂຮງຮຽນ ເຮົາກໍຊິເບິ່ງວ່າມັນຢູ່ກັບຝູງແບ້ຜູ້ໃດ. ຊຸດແດງເນາະ ລົດກໍໄດ້. ແຕ່ຖ້າມັນຢູ່ກັບເອື້ອຍລິບ ກໍໂລ່ງອົກ ວ່າຢູ່ຫັ້ນມັນຢູ່ກັບພໍ່ກັບແມ່ມັນເດ້. ຢູ່ກັບພີ່ນ້ອງ. ຢູ່ກັບຍາດຕິພີ່ນ້ອງມັນເອງ. ໂອ້ ບໍ່ເຫັນມີໂຕແບ້ຈ້ະ. ເຮືອນນີ້ບໍ່? ເຮືອນນີ້ລັອກ ແລ້ວຈະເຂົ້າບໍ່ໄດ້ ໄປເບິ່ງເຮືອນນັ້ນ. ບໍ່ມີໂຕແບ້ເລີຍ. ໂອ້ ເບິ່ງແຕ່ນີ້ກໍຮູ້ແລ້ວ. ເບິ່ງແຕ່ນີ້ກໍຮູ້ແລ້ວວ່າບໍ່ມີແບ້ ບໍ່ມີແບ້. ໄປ ຈອດລົດຢູ່ນີ້ບໍ່? ໂດຍ ນຳມາ. ຄືບໍ່ເອົາເຂົ້າໃນເລີຍ? ໄດ້ຢູ່ ໄປເບິ່ງອັນນັ້ນຊື່ໆ ມັນມີຢູ່ບໍ່? ໂອ້ ຂີ້ແບ້ມີຢູ່ນີ້. ຍາກແລ້ວ ແບ້ຊິໄດ້ເຂົ້າຢູ່ນີ້. ບໍ່ມີຊ້ຳ ພີ່ນ້ອງເອີຍ ແບ້ບໍ່ໄດ້ເຂົ້າມາໂຮງຮຽນເດີ. ປົກກະຕິນີ້ແບ້ນີ້ມັກຈະເຂົ້າຢູ່ໃນໂຮງຮຽນນີ້ ເວລາພັກຮຽນຈັ່ງຊີ້ ເພາະວ່າບໍ່ໄດ້ມີເຮືອນມີຊານເດ້ ແບ້ມັນກໍຢູ່ຂອບເຂດນີ້ ໂຮງຮຽນ ບ່ອນໃດທີ່ມີຫຼັງຄາກໍຈັ່ງຊີ້ ບ້ານຫ້ວຍດຳໃໝ່ ຈັ່ງຊີ້. ມ.ຕົ້ນ ມ.ຕົ້ນບໍ່? ດົນແລ້ວບໍ່ເຄີຍໄປໂຮງຮຽນນີ້. ໂຮງຮຽນເກົ່າບໍ່ນີ້? ໂດຍ. ໂອ້ ຊິອັນຮອດຫ້ອງ ມ.ສອງ ບໍ່ຈົບ. ໂອ້ ເຫັນແຕ່ຂີ້ມັນນີ້ ແມ່ນແລ້ວບໍ່ ຂີ້ສອງແມ່ລູກຫັ້ນ? ຢາກກິນໝາກໃຫ້ປູກພຸ້ນ ຢາກກິນເພິ່ນ ຢາກກິນຫຍັງ. ຜູ້ເຫັນແຕ່ຂີ້ມັນ ຫຼືວ່າມັນຍັງບໍ່ມາບໍ່ ຫຼືວ່າຈັ່ງໃດ? ເສັດບາດນີ້ເຮົາກະ ຊົ່ວໂມງນີ້ແບ້ກະພາກັນເຂົ້າຄອກແລ້ວ. ແມ່ນບໍ່? ຄວາມຫວັງສຸດທ້າຍພີ່ນ້ອງ ບໍ່ມີຢູ່ນີ້ພຸ້ນ ນຳຄອກເອື້ອຍລິບບ່າວວົງ ຖ້າບໍ່ມີຢູ່ຫັ້ນຄືເສຍ. ໄປເລາະເບິ່ງທາງອື່ນ ໄປເບິ່ງຢູ່ຫັ້ນ. ບໍ່ໄດ້ເປັນຫ່ວງດອກແນວອື່ນພີ່ນ້ອງເອີຍ ເປັນຫ່ວງເພາະວ່າແບ້ຫັ້ນມັນມີເຊືອກໄດ້ຜູກຄໍໄວ້ ເຊືອກຍາວປະມານສ່ຳສາມ ອັນນີ້ແຫຼະ ຢ້ານວ່າມັນໄປເກາະໄປຫຍັງກັບໄມ້ ຫຼືວ່າຢ້ານວ່າຄົນອື່ນ ໂຈນຂະໂມຍ ຄົນທີ່ຄິດບໍ່ດີ ເຂົາຈະຈັບ ເພາະວ່າຍ້ອນຫຍັງເຮົາຜູກໄວ້ຕອນນັ້ນ ເພາະວ່າເຮົາຈະລ້ຽງຂອບເຂດເຮືອນກ່ອນ ແຕ່ວ່າແມ່ຄິດວ່າ ເພາະວ່າປົກກະຕິໃນເວລາເຮົາແກະມັດ ມັນກໍແລ່ນເຂົ້າຄອກເລີຍ. ບັດນີ້ແມ່ເລີຍຄິດວ່າມັນບໍ່ໜີໄປໃສລະ ມັນກໍຊິຢູ່ນີ້ລະ. ປົກກະຕິກະ ຖ້າວ່າເຮົາປ່ອຍປົກກະຕິມັນກະເຂົ້າຄອກແລ້ວ ມັນຮຸກເຂົ້າແລ້ວເດ້. ແຕ່ວ່າມື້ນັ້ນຈັກມັນເປັນຫຍັງ ມື້ນັ້ນມັນນຳຝູງ ມັນມີຝູງເດ້ ຝູງແບ້ ຈັກຝູງແບ້ຜູ້ໃດ. ໄປພີ່ນ້ອງ ໄປເບິ່ງຢູ່ນຳເຮືອນເອື້ອຍລິບ ຢູ່ນີ້ບໍ່ມີວີ່ແວວລະ ເບິ່ງຕັ້ງແຕ່ໜ້າທາງກໍຮູ້ລະ ບໍ່ມີແບ້. ໄປ ອູ້ ລືມມືກ້ອງ ຊິຄ້າງໄວ້ເລີຍມືກ້ອງນີ້. ໄປເບິ່ງຢູ່ເຮືອນເອື້ອຍລິບກັບບ່າວວົງພີ່ນ້ອງເອີຍ ບໍ່ມີຢູ່ຫັ້ນກໍຈັກຊິວ່າລະ. ໄປ ມາ ຂຶ້ນມາ. ພຸ້ນ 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 ແບ້ ພຸ້ນ. ໄປມາບ້ານຢູ່ ມື້ນີ້ກໍຊິຍັງຢູ່ຫັ້ນເດ້ ເດ້ ເດ້ ບໍ່ ນີ້ໆໆ ແບ້ ນີ້ໆ. ສະບາຍດີ ສະບາຍດີ ສະບາຍດີອ້າຍ. ໂດຍ ມານຳເບິ່ງແບ້. ໂດຍ ເຫັນບໍ່? ໂດຍ ໂດຍ. ໂອ້ ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ລະວັງເດີ ບໍ່ໄດ້ນຸ່ງສົ້ງ. ເຮັດຫຍັງນະ? ກຳລັງໜຶ້ງເຂົ້າແລ້ວ ຕົ້ມນ້ຳ. ໂດຍ ໂດຍ. ໄປໃສມາໃສຊ່ວງນີ້? ໂອ້ ຊ່ວງນີ້ງານໜັກຫຼາຍຊ່ວງນີ້. ຈັ່ງໃດຊັ້ນນະ? ຮະ? ຢູ່ດີມີແຮງເບິດ. ໂດຍ ສະບາຍດີຢູ່. ກະກຽມແລ້ວບໍ່ ວຽກງານການສ້າງ? ກະອີກປະມານ ມື້ນີ້ວັນຫຍັງມື້ນີ້? ວັນເສົາມື້ນີ້ ວັນເສົາວັນທີ 22 ຍັງອີກ 7 ມື້. 23 7 ມື້ແລ້ວບໍ່? 23 ບໍ່ມື້ນີ້? ມື້ນີ້ 22 ແມ່ນບໍ່? 22 ໂດຍ ພີ່ນ້ອງ ມາຈັ່ງໃດ? ມານຳຫາແບ້. ນຳຫາແບ້. ໂດຍ ເຫັນບໍ່ແບ້ເຮົາ ມັນໄດ້ກັບມານີ້ບໍ່? ແບ້ນີ້ເຫັນຢູ່ມື້ເຊົ້າ ຕອນເຊົ້າ ເຫັນຕອນເຊົ້ານີ້. ໂອ້ ວ່າຢູ່ ມັນຕ້ອງມານີ້. ຕອນແລງກໍບໍ່ຮູ້ວ່າມັນອອກໄປນຳໝູ່ຫັ້ນແຫຼະ ຕອນເຊົ້າ ໄອ້ເຫັນມັນວ່າສັ່ນກະແດງຢູ່ ແກ້ງໆໆ ວ່າ ມີກະດິ່ງ ແມ່ນ ແລ້ວກໍມີເຊືອກໄດ້ຜູກໄວ້ ເຫັນຢູ່ບໍ່ເຊືອກ? ເຊືອກ ແມ່ນ ເຫັນຢູ່ ອ້າຍເອົາອອກເລີຍເຊືອກ. ເອົາອອກແລ້ວບໍ່? ນີ້ເຊືອກ ນີ້ ໂທຫາບໍ່ຕິດພີ່ນ້ອງ ໂທຫາທາງອ້າຍວົງ ນີ້ເຊືອກ ເພາະວ່າຊິຖາມ ໂຕນີ້ ຊິແມ່ນເພິ່ນປິດ ຝົນຕົກ ເພິ່ນປິດສຽງ ແມ່ນ ຝົນຕົກ ປິດສຽງ. ນີ້ ເຫັນມື້ເຊົ້ານີ້ປະ ເພາະວ່າແວ່ບໍ່ຕູນມາຈະໄດ້ ມັນຄິດຮອດ ມັນກໍ ມານຳຫາໝູ່ມັນຫັ້ນແຫຼະ ມັນກໍນຳຫາແມ່ແລ້ວ ແມ່ມັນຢູ່ນີ້. ໂອ້ ມັນຍັງ ມັນມາແລ້ວບໍ່ສ່ຳນີ້? ຍ່າງໄປເບິ່ງຢູ່ລຸ່ມ. ໂດຍ ໂດຍ ໂດຍ. ເອົາເຄືອນີ້ເດ້ ໄປເຄືອມັນ. ໂອ້ ແບ້ມາກິນເຄືອ ໄປ ໄປພີ່ນ້ອງ ໄປເບິ່ງແບ້ ແລ້ວກໍຊິເກືອມັນ ຊິເອົາເກືອນີ້ ເກືອມັນ. ໂອ້ ແມ່ນບໍ່ນີ້? ນີ້ໆໆໆ ໂຕໃຫຍ່ອີ່ຫຼີແບ້. ໂອ້ ເຈົ້າ ຢູ່ນີ້ ຢູ່ນີ້ ນີ້ໆໆໆ ແບ້ ປິບໆໆໆ ກັບແກ່ ເອີ້ນແບ້ ແບ້ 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 ແບ້. ໂອ້ ເມື່ອກີ້ນະ ພຸ້ນ ພຸ້ນ ພີ່ນ້ອງ ໂອ້ ລູກມັນແຂງແຮງແລ້ວ ລູກມັນແລ່ນໄດ້ແລ້ວ. ນີ້ ນີ້ ນີ້ພີ່ນ້ອງເອີຍ ເບິ່ງ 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 ມາເບິ່ງ ນີ້ພີ່ນ້ອງ ກິກ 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 ກິກ. ໃຫຍ່ເລີຍເດ້ລູກ. ໃຫຍ່ແລ້ວລູກນີ້ ໂອ້ ແຂງແຮງແລ້ວ. ໂອ້ ດີໃຈພີ່ນ້ອງເອີຍ ຄິດວ່າແບ້ເສຍໃຈຫາຍໝົດ ແຕ່ວ່າແບ້ຍັງບໍ່ທັນໄດ້ເສຍ ດີໃຈ ດີໃຈ ຈັກຊິເກືອມັນຈັ່ງໃດເດ້ເນາະ. ເອົາມາ ໄປເບິ່ງ ລອງເບິ່ງ ນ້ອງເບິ່ງ ຫຼືວ່າອ້າຍນຸ່ງເສື້ອແດງບໍ່ ແບ້ມັນຢ້ານອ້າຍ. ເກືອ ເອົາເກືອໄປເກືອແບ້ນີ້ ມັນບໍ່ຄືໄປເກືອຄວາຍງົວເດ້. ແບ້ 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 ແບ້. ມີແຕ່ເອີ້ນໃນວົງເພິ່ນມາເກືອໃຫ້. ເອົາເກືອ ເອົາເກືອ ວິທີການເກືອ ເອີ້ນເບິ່ງ ຊື່ແນວໃດແບ້ຫັ້ນ? ເອົາເກືອນີ້ ເອົາເກືອນີ້. ນາງໂຊກ. ເບິ່ງຊິລອງ. ອັນນີ້ລູກມັນຊື່ມານ. ເອົາ ເອົາ. ໂຊກມານ. ເອີ້ນ ເອີ້ນ ເອີ້ນເບິ່ງ ເອີ້ນເບິ່ງ ໂຊກ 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 ມານີ້ ມານີ້. ບໍ່ຮູ້ຊື່ດອກ. ຊື່ໂຊກ. ແບ້ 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 ແບ້. ກໍຍັງວ່າຊື່ໂຊກ ຊື່ໂຊກ. ພຸ້ນ ມັນຍ່າງມາທາງພຸ້ນແລ້ວ. ໂອ້ ໄປເກືອຢູ່ຄອກພຸ້ນ. ໃຜຊິເກືອຢູ່ນີ້? ນີ້ໆໆ ເບິ່ງ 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 ນ້ອງບອງເກືອແບ້ພີ່ນ້ອງເອີຍ. ເອົາ ນຳ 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 ຕອນມັນເຂົ້າຄອກເລີຍ ຕອນມັນເຂົ້າຄອກເລີຍ. ໂອ້ ຈູ້ ຈູ້ ໄວເນາະ. ງາມອີ່ຫຼີ ພໍ່ຄອມປົນ. ນີ້ແບ້ພີ່ນ້ອງເອີຍ. ບໍ່ແມ່ນລຸ້ນດຽວກັນບໍ່ກັບໝໍນີ້? ແຕ່ໝໍນີ້ໃຫຍ່ເລີຍເວີຍ. ບໍ່ ນ້ອງບອງ ຕອນນັ້ນເຮົາມາ. ບໍ່. ແຕ່ວ່າຈື່ງ່າຍພີ່ນ້ອງ ແບ້ອັນບ່າວຕູນນ້ອງບອງຈື່ງ່າຍ ມີກະດິ່ງ ເພາະວ່າອ້າຍບ່າວຕູນເພິ່ນເຮັດກະດິ່ງແລ້ວມາໃສ່ ນີ້. ນີ້ ໂອ້ ລູກມັນ ມັນກິນເອງໄດ້ແລ້ວ ມັນກິນຫຍ້າ ມັນກິນເອງໄດ້ແລ້ວ ພຸ້ນ. ກິນເອງໄດ້ ແຕ່ວ່າຍັງບໍ່ທັນເປັນປານໃດ. ພຸ້ນ ຕົວແມ່ມາແລ້ວກິນນັ້ນ ມາແລ້ວ. ເບິ່ງ ຕັ້ງຢູ່ຫັ້ນແຫຼະ ຈະໄດ້ແມ່ ຕົວແມ່ຫັ້ນມາ ປິບ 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 ມາ ມາ ມາກິນເລີຍ. ອ້າຍວົງຈັກໄດ້ຕັງຊື້ແບ້ບໍ່? ແນວໃດຊື້ແບ້ອ້າຍວົງ? ຖອຍ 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 ດຽວເຮົາຖອຍຫ່າງກ່ອນ ຖອຍຫ່າງກ່ອນ ແລ້ວຊິເບິ່ງວ່າມັນຊິມາກິນບໍ່? ນັ້ນໆ ພຸ້ນ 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 ຕົວແມ່ພຸ້ນຈອບແລ້ວພີ່ນ້ອງເອີຍ. ນີ້ຕົວແມ່ນີ້ຈອບເບິ່ງແລ້ວ. ແບ້ເຮົານີ້ກໍຍັງເດ້ ຄວາມໃຫຍ່ຍັງບໍ່ທັນໄດ້ສຸດເດ້ ວ່າບໍ່? ກໍຍັງໄດ້ລູກສອງລູກສາມ ຈຶ່ງໃຫຍ່ເພີ່ມອີກ. ນີ້ຮອບແລກນີ້ໄດ້ລູກໜຶ່ງ ຈະໄດ້ຮອບສອງນີ້ໄດ້ລູກແຝດ ຕາມທີ່ທິດສະດີເວົ້າເດ້ ທິດສະດີ ແລ້ວຮອບສາມໄດ້ລູກຄິກ. ຮອບສາມນີ້ມັນກໍອີງຕາມວ່າຈະໄດ້ສອງໂຕບໍ່ ຫຼືວ່າໂຕດຽວ. ເອົ້າ ສະແດງວ່າແບ້ນີ້ຍັງຢາກກິນຫຍ້າຢູ່ ບໍ່ທັນໄດ້ຢາກເຂົ້າຄອກປານໃດຕອນນີ້. ດຽວຊິຍ່າງໄປເບິ່ງໃກ້ໆ ພີ່ນ້ອງ ແບ້ມັນບໍ່ໄດ້ມີເຈັບເປັນບໍ່ ບໍ່ໄດ້ມີແບບບາດແຜບໍ່ຈັ່ງຊີ້. ໂອ້ ນີ້ໆ ລູກມັນ ແບ້ບໍ່? ແບ້ຈາມບໍ່? ອັນເດ້ ກົກທອງຫັ້ນແບກກິນຢູ່. ໂອ້ ພີ່ນ້ອງແບກ ນີ້ໆໆ ມັນ ໂອ້ ຈັກຊິພາລູກໄປໃສເດ້. ອ້າວ ເຂົ້າຄອກ ເຂົ້າຄອກເດີ. ມັນຍັງໄປທາງພຸ້ນຢູ່ພີ່ນ້ອງ. ເອົ້າ ສະແດງວ່າໂລ່ງອົກແລ້ວພີ່ນ້ອງ. ຄິດວ່າແບ້ເຮົາເສຍ. ໂອ້ ບ່າວຕູນກະນັ່ງຄິດຢູ່ ເອົ້າ ແບ້ເຮົາໄປທາງໃດເນາະ. ແຕ່ກະແອບຄິດຢູ່ວ່າ ແອບມີຫວັງຫັ້ນນະ ແອບມີຫວັງຫັ້ນນະ. ໂອ້ ແບ້ໜ້າຈະມາຫາແມ່ມັນຢູ່ນີ້. ນີ້ ແມ່ນອີ່ຫຼີ ແບ້ພຸງ ນີ້ ພຸ້ນ ພຸ້ນ ບໍ່ສົນລູກຊ້ຳຫະ ບໍ່ສົນເດ້ ເດ້ ແບ້ແມ່ນໄປກ່ອນ ລູກຫັ້ນຍັງຢູ່ລຸ່ມ. ຈັກໜ່ອຍມັນກໍຮູ້ສຶກ ຮູ້ໂຕເອງຫັ້ນແຫຼະ ແບບວ່າ ລູກມັນບໍ່ໄດ້ນຳ ມັນກໍຖາມຫາ ບັດນີ້ມັນຮ້ອງຫາ ນີ້ໆ ເຫັນບໍ່ ມັນຮ້ອງ ນີ້ໆ ມັນກັບມາແລ້ວນີ້. ຄືຄົນອີ່ຫຼີ ແຕ່ວ່າພາສາໄທເອີ້ນແບ້ແນວໃດເນາະ? ແພະ ແຮະ ແພະ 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 ແຮະ ແພະ ແພະ ແຮະ ແບບຄືແພະຮັບບາບຫັ້ນນະ ທາງບ້ານເຮົາເອີ້ນວ່າແບ້ຮັບບາບ. ມັນຕິດໃສ່ຫັ້ນບໍ່ລູກ? ໃສ? ເດ້ ໄປເນາະ ໄປເບິ່ງ ໄປ ໄປ. ທາງນີ້ເຂົ້າໄດ້ບໍ່? ອໍ ມັນຕິດ ໄປ ໄປ ໄປ. ຖືກແຍງບໍ່ຈັກ ໄປ. ໂອ້ ລູກມັນ ໃສ ມັນກະດຸກກະດິກ ກະດຸກກະດິກຢູ່ນີ້ເມື່ອກີ້ນີ້ ຕິດຕາໜ່າງບໍ່ຈັກ. ໂອ້ ສວຍ ໂອ້ ຫຼຸດແລ້ວ ຫຼຸດແລ້ວ ໂອ້ ຫຼຸດແລ້ວ. ນີ້ ມັນຕິດຢູ່ນີ້ເມື່ອກີ້ນີ້ ຕຸດ ຕຸດ ຕິດຕາໜ່າງ. ໄປ ໄປທາງນັ້ນນຳ. ແຕ່ວ່າສຳເລັດພີ່ນ້ອງ ພາລະກິດ ແບ້ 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 ເອີ. ໂອ້ ໂຈ້ ໂຈ້ ໄປຂຶ້ນຫັ້ນ ມາຢູ່ຫັ້ນເດີ ຈົນໄດ້ມາຄົບເດ້. ຢ່າລັດເດີ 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 ຢ່າລັດລົດເດີ ຢ່າລັດລົດເດີ. ມາແລ້ວ ມາແລ້ວ. ໂອ້ ຕອນເຂົ້າຄອກ. ເອົາ ໄປ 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 ເຂົ້າຄອກແລ້ວເດີ. ນີ້ ໂອ້ ໃຫຍ່ໄວອີ່ຫຼີໂຕນີ້ເນາະ ຄືວ່າເກີດພ້ອມກັນ ຄືໃຫຍ່ໄດ໋ວົງ. ໂຕຫັ້ນບໍ່ທີ່ເກີດພ້ອມກັນ? ແມ່ນ ໂຕນີ້ແຫຼະເກີດພ້ອມກັນກັບແບ້ເຮົາ. ນີ້ໆໆ ໃຫ້ເກືອ ເກືອຫັ້ນ ເກືອ ເກືອ. ໃສ່ ໃສ່ ໂຮຍໃສ່. ແບ້ເຮົາຄືຢ້ານ. ມັນກໍຍັງບໍ່ລຶ້ງເດ້. ເອົາ ໂຮຍໃສ່ເລີຍ ໂຮຍ ໂຮຍ ກຸກ ກຸກ ກຸກ. ແບ້ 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 ເອີ ແບ້ ເອີ. ແບ້ບໍ່ຍອມກິນເກືອ ອ້າຍວົງ ແບ້ບໍ່ຍອມກິນເກືອ. ເສຍດາຍເກືອ. ໂຮຍໃສ່ເລີຍບໍ່? ໂຮຍເບິ່ງ ໂຮຍເບິ່ງ. ນີ້ບໍ່ມາຊັ້ນ ສັ່ນລະ ນີ້ໆໆ. ເຮີ້ຍ ອີຫຍັງກໍ ປ້າ ສຽງກ້ອຍປ້າເພຍໃຫ້ສູກິນ. ຕອນແລງເນາະ. ຕອນແລງມາ ພໍໄດ້ມາກິນເຂົ້ານຳກັນບໍ່? ໂດຍ ໂດຍ. ກິນເຂົ້ານຳກັນດົນເດ້. ບໍ່. ບ່າວວົງຊວນມາກິນເຂົ້າ. ໂອ້ ເພິ່ນວ່າເຮັດກ້ອຍວ່າຊັ້ນ. ກ້ອຍປາມາແລ້ວນະ. ແຕ່ວ່າຊ່ວງນີ້ນີ້ອົດດິບໄປກ່ອນເຮົາ. ເອີ ກິນສຸກເອົາກໍໄດ້. ເອົາ ໂອເຄ ໂອເຄ ໄດ້ຊັ້ນ ດຽວຊິມາມື້ແລງ. ໂອເຄ ເອົາມາ. ເອີ ອັນນີ້ຖ້າ ເອົາມາ ໄດ້ ມາ ໄດ້ ມາແຕ່ໃສນີ້? ອັນນີ້ແຫຼະ ບໍ່ໄດ້ໄປໃສ ມີແຕ່ລ້າງລົດປາເມຍມື້ນີ້. ບໍ່ໄດ້ໄປໃສ ເອົາລູກນ້ອຍ. ໄປຈະໄດ້ດັອກເຕີ? ເມຍກໍໄປເຮັດວຽກເດ້. ດັອກເຕີ ເວລາເລີຍ ຍິນດີນຳເດີ ຍິນດີນຳເດີ ໄດ້ງານໄດ້ການແລ້ວບາດນີ້. ເມື່ອຍແທ້ໆ ມື້ອື່ນແຮ່ງຫົວໜ້າວ່າໃຫ້ໄປແຕ່ 6 ໂມງ. ໂອ້ຍ ໂອ້ຍ ແມ່ເອີຍ. ອ້າວ ບໍ່ເມື່ອຍກໍບໍ່ໄດ້ເງິນແລ້ວເນາະ. ແມ່ນໆ. ນີ້ແຫຼະ ຊິພານີ້ໄປກໍຊິໂທຫາເອື້ອຍແລ້ວຈັ່ງໜ້ອຍ. ມີອີໂກ ອີໂກຄົບຊຸດບໍ່ຢູ່ຫັ້ນ? ຄົບຊຸດ. ແມ່ນ. ພໍດີເລີຍໄປຫາເອື້ອຍ ບັດນີ້ກໍເວົ້າງ່າຍ ສົມມຸດເຮົາຢາກຖ່າຍຄລິບຖ່າຍຫຍັງກໍເວົ້າງ່າຍ ກໍຖາມ ເຮົາກໍກ້າຖາມ ຄືໄປທາງອື່ນນະ ບໍ່ກ້າຖາມປານໃດ. ໃຫ້ເອື້ອຍເຮັດເອງ. ອີໂກເອງເລີຍ. ສອນກັນເບິດເລີຍ ເພິ່ນເຮັດ. ແລ້ວຈຶ່ງຈົ່ມເມື່ອຍເດ້ ໃຫ້ເຮັດເບິດສູ່ຢ່າງ. ສະແດງວ່າເປັນດັອກເຕີຢູ່ຫັ້ນເນາະ ແມ່ນບໍ່? ທຽບເທົ່າ ທຽບເທົ່າດັອກເຕີ. ບໍ່ທຳມະດາພີ່ນ້ອງເອີຍ ບໍ່ຕູນລະຄິດວ່າຜູ້ຊ່ອຍແພດ ຜູ້ຊ່ອຍດັອກເຕີ ບໍ່ແມ່ນເດີ ເປັນດັອກເຕີ. ຢ່າ ເປັນດັອກເຕີ. ຊິແມ່ນເພິ່ນໄດ້ລູກຊາຍກ່ອນກັບລູກຍິງຜູ້ທີສອງນີ້ ມີຜົນກັບການເປັນດັອກເຕີເດ້ນີ້. ເພິ່ນຮູ້ເດ້ ຢາກໄດ້ລູກຊາຍ ແລະ ລູກຍິງ. ເອົາ ພີ່ນ້ອງເອີຍ ບັດນີ້ກໍສຳລັບແບ້ເຮົາກໍເຫັນແລ້ວເປັນທີ່ຮຽບຮ້ອຍແລ້ວ ແບ້ນີ້. ນີ້ ເບິ່ງຊິຖ່າຍແບ້ກ່ອນ. ເກີດນຳຫຼັງຍັງໃຫຍ່ກວ່າ ແມ່ເຂົາວ່າ ເອົ້າ ຄົນມາເຈົ້າກໍວ່າ ເອົ້າ ແບ້ເຮົາຄືຢ້ານວະ ພຸ້ນ. ລ້ຽງດ້ວຍຫຍັງຫັ້ນ ຄືໃຫຍ່ໄວແທ້? ອັນນັ້ນຍອດແທ້ ເຂົາວ່າ. ມັນຄືນ້ອຍແບ້ເຮົາ. ນັ້ນແຫຼະ ຈັ່ງວ່າ ນີ້ເກີດນຳຫຼັງນີ້ຍັງໃຫຍ່ກວ່າ. ອັນນີ້ເປັນເກີດຈັກຮອບແລ້ວນີ້? ເປັນຮອບ ເກີດພ້ອມກັນກັບແບ້ເຈົ້າແຫຼະ. ເອີ ຈັກເທື່ອແລ້ວມັນເກີດລູກຫັ້ນ? ເກີດພ້ອມກັນເລີຍ ແມ່ກໍເກີດພ້ອມກັນເລີຍ. ເນາະ ພີ່ນ້ອງເບິ່ງນີ້ ໃຫຍ່ອີ່ຫຼີ. ນີ້ແມ່ມັນນີ້ກໍເກີດພ້ອມກັນກັບແມ່ໂຕນັ້ນ. ເອົາຫຍັງເກືອ? ລ້ຽງ ເອົາຫຍັງລ້ຽງ ອັນນັ້ນລ້ຽງມັນ? ເອົາອັນນັ້ນເດ້ ມີວິຕາມິນເດ້ໃຫ້ມັນກິນ ສັກວິຕາມິນໃຫ້ມັນກິນ ສັກວິຕາມິນ ຊື້ເກືອອັນນັ້ນ ຄັນຢາກໃຫ້ເກືອແບ້ເອງຫັ້ນ ເກືອສັດໂດຍສະເພາະ. ນີ້ໃຫຍ່ເລີຍລູກ ນີ້ໆ ມາຕອນນັ້ນກໍຍັງລົ້ມລຸກຄຸກຄານຢູ່ ຍ່າງບໍ່ໄດ້ ນີ້ຍ່າງໄດ້ແລ້ວ ໃຫຍ່ແລ້ວ. ເຮົາລະວ່າແບ້ເຮົາໃຫຍ່ ວ່າຊິແທ້ບໍ່ແມ່ນເດ້ ແບ້ເພິ່ນໃຫຍ່ກ່ອນ. ນີ້ແບ້ດັອກເຕີພີ່ນ້ອງ. ດຽວບ່າວຕູນມີເວລາ ບ່າວຕູນຊິພາພີ່ພານ້ອງໄປເບິ່ງບ່ອນເຮັດງານຂອງເພິ່ນ ເອກະຊົນຂອງເຂົາບໍ່? ແມ່ນ. ໄປເຮັດນຳເຂົາເນາະ. ແມ່ນ. ເຫັນຢູ່ເອື້ອຍຖ່າຍນີ້ນະ ຄືຕາມເດົາໆນີ້ຄືຊິປະມານແຖວຄ້າຍທະຫານຫັ້ນນະ. ຕໍ່ໜ້າອັນນັ້ນເດ້ ຕໍ່ໜ້າຫ້ອງການຊັບຫັ້ນເດ້. ຕໍ່ໜ້າຫ້ອງການຊັບ. ແມ່ນ ຮ້ານຊີ້ນດາດເກົ່າແຕ່ກ່ອນຫັ້ນເດ້. ໂອ້ ຮູ້ແລ້ວ ຮູ້ແລ້ວ ແຖວຄ້າຍທະຫານຫັ້ນແຫຼະ ເຂົາເຊົ່າ. ອ້າວ ດີໃຈນຳ. ຈັກມື້ລະໄປເຮັດພຸ້ນ? ໄດ້ທິດໜຶ່ງແລ້ວເດ້. ທິດໜຶ່ງ. ເຈັບຫົວ ບໍ່ທັນເຂົ້າທີ່ເຂົ້າທາງ. ລູກຄ້າກໍຫຼາຍຢູ່ບໍ່? ດຽວຊິເປັນລູກຄ້າລາຍຕໍ່ໄປ ຄົນຕໍ່ໄປ ມັນແມ່ນລາຍຕໍ່ໄປ. ນີ້ແຫຼະ ຊິພານີ້ໄປເຊັກສຸຂະພາບຮ່າງກາຍ ລູກເຕົ້າແຂງແຮງບໍ່ ຫຼືວ່າຈັ່ງໃດ? ອາລົມດີ. ຍິ້ມເລີຍນະ. ໄຂ້ເດ້ນີ້ ຄີງຮ້ອນຫຸ່ມໆ. ໂອເຄ ມັນຈະຈັ່ງຊັ້ນແຫຼະ ເອື້ອຍອ້າຍຊິກັບກ່ອນ. ຂອບອົກຂອບໃຈຫຼາຍໆທີ່ເບິ່ງແບ້ເຮົາ. ໄປຫາອາບນ້ຳ ແລ້ວມາກິນເຂົ້ານຳກັນ. ໂດຍ ໂດຍ ໂດຍ. ເຮັດກ້ອຍປາຖ້າ. ໂດຍ ໂດຍ ໂດຍ. ຊັ້ນລະເດີວົງ. ໂອ້ ໄປໃສແລ້ວເນາະ? ເຮັດກິນ ເຮັດກິນ ເຂົ້າບ່ອນບໍ່ຈັກ. ຊັ້ນລະເດີອ້າຍ ກັບກ່ອນ. ເຈົ້າ ເຈົ້າ. ດຽວຈັກໜ້ອຍມາ. ໂດຍ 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 ຂອບໃຈຫຼາຍໆ. ໃຈຫຼາຍເດີ. ເດີ ພາກັນມາກິນເຂົ້າເດີ. ໂດຍ ໂດຍ. ນີ້ລະ ຫານ້ຳແດ່. ໂດຍ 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 ໂດຍ. ໄປ ເຮົາໄປ ພີ່ນ້ອງເອີຍ ກໍລຽບຮ້ອຍສຳລັບພາລະກິດ ສຳລັບຄລິບນີ້ ພາລະກິດເຮົາກໍຄືຕາມຫາແບ້ ໂອ້ຍ ຕາມຫາສອງແມ່ລູກຫັ້ນ ພໍດີຕາມທີ່ເຮົາຄິດໄວ້ ພີ່ນ້ອງ. ນີ້ແຫຼະ ມັນມາຫາພໍ່ແມ່ມັນຢູ່ນີ້ ຢູ່ເຮືອນບ່າວວົງນີ້ ມັນຢູ່ພຸ້ນ ມັນຢູ່ພຸ້ນຊັ້ນນະ ຮະ ມັນຢູ່ພຸ້ນກໍຊິແມ່ນເຫງົາ ມັນນອນ ວ່າມັນອຸ່ນເດ້ ຢູ່ໜ້າທາງເດ້ ຊິແມ່ນມັນຢູ່ພຸ້ນແລ້ວມັນເຫງົາ ມັນກໍເລີຍມາຫາພໍ່ແມ່ມັນຢູ່ນີ້ ມັນບໍ່ຕ່າງຫຍັງກັບຈາກຄົນເຮົາເນາະ ແບບເຮົາຢູ່ບ່ອນທີ່ເຮົາບໍ່ລຶ້ງ ແລ້ວມັນບໍ່ລຶ້ງບໍ່ເຄີຍ ບ່ອນທີ່ເຮົາບໍ່ລຶ້ງ ເຮົາກໍຍັງ ກໍແມ່ນເດ້ ຢູ່ພຸ້ນມັນຮ້ອງຕະຫຼອດເດ້ ເອໆ ຮ້ອງຕະຫຼອດເລີຍ ຮ້ອງຕະຫຼອດ ຈັກຮ້ອງຫາລູກ ຈັກຮ້ອງຫາແມ່ມັນ ຈັກຮ້ອງຫາພໍ່ມັນ ອັນນ່າພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວຕູນນ້ອງບອງກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍທັງໝົດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລະກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປ ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີເດີພີ່ນ້ອງ. ໄປ ອ້າຍບ່າວເຈັບ ພຸ້ນໆ ອ້າຍບ່າວເຈັບ ນີ້ ໜ້າຄ້າຍຄືເຈັບເລີຍ. ໄປພີ່ນ້ອງ.